ດຽວ ບໍ່ຜິດຄຳ. ພຸ້ນ ກໍ່ໂຕຢູ່ພຸ້ນ. ທາງນີ້ຝອຍມາແລ້ວ. ໂອ້ ກ່ຽວຕອນແລງເຮົາກໍໄດ້ຊ່ຳນີ້ເນາະ. ເອົາ ເປັນຈັ່ງໃດກໍຢ່າເນາະ ສູ້ໆນຳກັນ. ຊີວິດຊາວນາຕ້ອງສູ້. ທັກທາຍສະບາຍດີໝົດທຸກຜູ້ທຸກຄົນເນາະ. ມື້ນີ້ກໍມາພົບກັນຢູ່ທີ່ນາຫ້ວຍມື້ນີ້ ລົງມາກ່ຽວເຂົ້ານາຫ້ວຍເນາະ. ອາກາດທ້ອງຟ້າແຈ່ມໃສມື້ນີ້ ເຂົ້າກໍສຸກເຫຼືອງເຕັມນາ. ຫາກໍລົງມາມື້ທຳອິດເນາະ ມາເບິ່ງແຖວນີ້ ສຸກໝົດແລ້ວບາດນີ້. ນີ້ ມື້ນີ້ມາພົບກັນຢູ່ທີ່ນາຫ້ວຍມື້ນີ້. ນາບ້ານກໍຍັງບໍ່ທັນແລ້ວເນາະ ສຸກແດ່ບໍ່ແດ່. ປັ່ນມື້ວານນີ້ສອງບ່ອນປັ່ນ ແລ້ວກໍໄດ້ຂົນຂຶ້ນມາ ແລ້ວກໍຕາກນຳແດ່ ຂົນຂຶ້ນເລົ້າແດ່. ມື້ນີ້ມາກ່ຽວພີ້ ຄາດວ່າໝົດແລ້ວແຫຼະເນາະຝົນ. ເບິ່ງເຂົ້ານາ ແຖວນີ້ຍັງຂຽວຢູ່ ແຕ່ແຖວນັ້ນສຸກໝົດແລ້ວ ບ່ອນຂາວໆ ແສງແດດນັ້ນໃຊ່ ດ້ານໜ້ານີ້ ນາໂຕນີ້ກະບໍ່ກວ້າງປານໃດເນາະ ແຕ່ກະເຂົ້າກະຕອນດຳທຳອິດກະບໍ່ງາມ ແຕ່ວ່າມັດມາຖອກກະພໍເບິ່ງເນາະ. ມື້ນີ້ມາລຸ້ນມາຕິດຕາມນຳກັນວ່າຊິໄດ້ຈັກໄຮ່ເນາະ ພາຍໃນມື້ນີ້. ໄປເບິ່ງຄົນງານນຳກັນບາດ. ເຂົ້າໂຕເຮົາຊິມາກ່ຽວມື້ນີ້ກະນີ້ແຫຼະເນາະ. ນີ້ ສຸກໝົດແລ້ວເນາະ ຜູ້ທີ່ກ່ຽວຊ່ຳນີ້. ຖ້າອີກດົນໄປກະຈະງ່ອຍແລ້ວເນາະ. ເຮົາຈະກ່ຽວແຕ່ຕອນໂຕນີ້ໄປ. ນີ້ ທີມງານເຮົາ ມື້ນີ້ວັນເສົາອາທິດເນາະ ກະຫຼາຍໆຄົນແດ່ ມື້ພັກມື້ຜ່ອນກະຊິຫຼາຍໆ ຖ້າມື້ບໍ່ພັກບໍ່ຜ່ອນກະຄືວ່າແຫຼະເນາະ ສອງສາມຄົນ. ນີ້ ຫາກໍເລີ່ມໄຮ່ທຳອິດເນາະ ຕອນນີ້ ຫາກໍລົງມື ຫາກໍລົງມາ. ນີ້ ເຂົ້າກໍທຳມະດາຢູ່ເດ້ ເບິ່ງກະ ໂຕແຖວນີ້ມາດຳນຳຫຼັງເນາະ ຈຸດຊຸມນີ້ນະມາດຳຫຼັງ ໂຕມາດຳກ່ອນພຸ້ນ ໂຕພາກແສງແດດໄປນະ ເພາະວ່າມາດຳແລ້ວນ້ຳເບິດເນາະ ຕ້ອງນ້ຳເບິດແລ້ວກໍຢຸດ ຢຸດແລ້ວໄປດຳທົ່ງໃໝ່ ດຳທົ່ງໃໝ່ແລ້ວ ແລ້ວຈັ່ງກັບຂຶ້ນມາດຳອີກ. ນີ້ ປະມານນີ້ເນາະ. ເອົາ ດຽວຊິອັບເດດໃຫ້ເບິ່ງຕອນຕໍ່ໄປ. ມາເບິ່ງຜົນງານມື້ເຊົ້ານີ້ເນາະ. ຕອນເຊົ້າເລີ່ມແຕ່ນີ້ເນາະ ໄດ້ຢູ່ເຈັດແປດໄຮ່ນີ້ແຫຼະ. ນີ້ ທ່ຽງເນາະ ຕອນອາຫານນີ້ ພີ້ ມາທາງພີ້ ນີ້ແຫຼະ ກຳລັງເລີກ ເຮີ້ຍ ໂຕມາ ກຳລັງຈັດມາ. ໂອ້ ເລີະແທ້ເນາະ. ຊິໄດ ອັນນີ້ແກງຫຍັງ? ແກງນົກ ໄກ່ ຕົວນີ້ແກງກົບ. ເອີ ຕົວນັ້ນຫັ້ນກົບ. ບໍ່ໄດ້ຕຳແຮງແກງອີກ ບໍ່ກິນ. ກິນເລີຍເດ້. ໃຊ້ເຂົ້າພໍ່ນຸ້ຍ ເຂົາບອກ. ໂອ້ຍ ມັນອົດສົດບໍ່ໄດ້ ໄດ້ສົດກ່ອນ. ສະມາຊິກມື້ນີ້ຊ່ຳນີ້ເນາະ ສະມາຊິກ ອາຫານກະຊ່ຳນີ້ແຫຼະ ຊ່ຳທີ່ເຫັນນີ້ແຫຼະເນາະ ອາຫານສາມັກຄີກັນຕອນທ່ຽງ. ສືບຕໍ່ຕອນແລງບາດນີ້ ລຸຍໄຮ່ໃຫຍ່. ນີ້ສະມາຊິກທີມງານ ເລີ່ມ ມື້ແລງຈັກຊິໄດ້ຈັກໄຮ່ເນາະ ໄດ້ໄຮ່ໃຫຍ່ກໍຍັງດີເນາະ ເພາະວ່າໄຮ່ນັ້ນກະມັນຈະງ່ອຍແດ່ແຫຼະ. ຊຸມນີ້ກ່ຽວເຊົ້ານີ້ ແລະເຂົ້າກະ ໂຕນີ້ບໍ່ສຸກ ໄຮ່ໂຕນີ້ ນີ້ບໍ່ສຸກປານໃດ. ຕອນນີ້ກະພໍດີກ່ຽວເນາະ ໃຫ້ໂຕຊຸມກ່ຽວເຊົ້ານີ້ພໍດີງາມ. ແຕ່ມາເບິ່ງໄຮ່ໂຕຊິລົງຕອນແລງນີ້ກະຄືວ່າຢາກໂພດພຸ້ນລະ ເພາະວ່າຊຸມກ່ຽວຕອນນີ້ນະ ແມ່ນກ້າດຳນຳຫຼັງ ຕອນນີ້ດຳກ່ອນ ດຳແລ້ວເບິດນ້ຳແລ້ວກະຢຸດເນາະ ຢຸດໄປຕໍ່ ມາເບິ່ງໂຕນີ້ບາດ ອັນນີ້ນະ ກ້າເຂົ້າພ້ອມດຽວເລີຍເນາະ ເຂົ້າພັນພໍ່ບ້ານ ພັນນີ້ນະ ນາໂຕນີ້ເນາະ ວ່າຄິດວ່າຊິບໍ່ໄດ້ສ່ຳນີ້ເນາະ ແຕ່ສຸດທ້າຍມັນກະມາໄດ້ສ່ຳນີ້ກໍດີໃຈນຳເນາະ. ນີ້ທີມງານໄດ້ຫຼາຍຢູ່ ມາກັບບັນຍາກາດຄຶ້ມຟ້າຄຶ້ມຝົນເນາະ ຕອນນີ້ບໍ່ຮູ້ວ່າຊິລົງມາຫຼືບໍ່ ຫຼືຈັ່ງໃດ ນີ້ ຊິເມກຕັ້ງໂງນຄຶ້ມກັນມາຢູ່. ຕອນເຊົ້ານະ ແດດໃສແຈ້ງ ຕອນນີ້ຄຶ້ມໆຢູ່ ບໍ່ຮູ້ແລ້ວເນາະ ມັນຊິເປັນຈັ່ງໃດກໍຊ່າງ ໃຈຈົດໃຈຈ່ອກັນໂລດ ລົງກ່ຽວກັນເຂົ້າໄປ. ກຳລັງເລີ່ມທະຍອຍລົງມາເນາະ ນີ້ ຍັງບໍ່ໄດ້ສຳຫຼວດປະຊາກອນ ສອງ ສີ່ ຫົກ ແປດ 12 14 15 ຄົນເນາະ ປະຊາກອນ. ຖືວ່າໜ້າທົ່ງນະ ຕອນນີ້ກະສຽງຟ້າຮ້ອງຄຶ້ມຂະໜ່ຳກັນຢູ່ເນາະ ບໍ່ຮູ້ວ່າຊິມາບໍ່ຫຼືບໍ່ ພາວະນາບໍ່ໃຫ້ມາເນາະມື້ນີ້ເນາະ. ນີ້ເຂົ້າ ມັນຢາກງ່ອຍແດ່ແຫຼະເນາະ ນີ້. ເອົາ ມາເບິ່ງບາດນີ້ ເຮົາກະຊິມາກ່ຽວ ແລ້ວກະຊິມາສະຫຼຸບຕອນແລງ. ມືດມາແປັບດຽວ ບໍ່ຜິດຄຳ ພຸ້ນ ກໍ່ໂຕຢູ່ພຸ້ນ ທາງນີ້ຝອຍມາແລ້ວ. ໂອ້ ກ່ຽວຕອນແລງເຮົາກໍໄດ້ຊ່ຳນີ້ເນາະ ອັນນີ້ກໍເລີ່ມກໍ່ໂຕກັນເຂົ້າມາແລ້ວ. ດ້ານນັ້ນຍັງມີແສງແດດຢູ່ ເບິ່ງກໍ່ໂຕນີ້ຄາດວ່າຈະຫວິດເນາະ ໂຕນີ້ນະ ຄຶ້ມໆນະ ໂຕນັ້ນຍັງໃສຢູ່ ແຕ່ໂຕນີ້ນີ້ ມາດ້ານເທິງນີ້ກໍແມ່ນມືດມົວແລ້ວ. ໂອ້ຍ ລົມ ລົມ ລົມມາກ່ອນແລ້ວ ແຮງຂະໜາດ ໂອ້. ໂອ້ ບໍ່ທັນແລ້ວເນາະ ບໍ່ທັນໄດ້ຂ້າມມື້ ສົມມັນແດດຕອນເຊົ້ານະ ແດດ ແດດດີຫຼໍ. ມາແລ້ວບາດ ຊີວິດຢູ່ເນາະ ລົມແຮງຢູ່. ຝົນຕົກນີ້ ຖືວ່າໂຍກເລີຍເນາະ ກ້າແກ່ເລີຍເນາະ. ມັນແລ້ວ ລົມກະແຮງ ຊີວິດຢູ່ດອກອັນນີ້. ຕອນເຊົ້າກະແດດດີຫຼໍເນາະ ຕອນເຊົ້າ ຕອນແລງນີ້ກະຄຶ້ມແປັບໜຶ່ງເນາະ ເມື່ອກີ້ນີ້ກະຍັງແດດຢູ່ ແຕ່ວ່າຝົນຜ່ານໄປແລ້ວຊຸດໜຶ່ງ. ໜ້າຍາກເນາະປີນີ້ເນາະ ເອົາເປັນຈັ່ງໃດກະຢ່າເນາະ ສູ້ໆນຳກັນ ຊີວິດຊາວນາຕ້ອງສູ້. ມາປິດງານເນາະມື້ນີ້ ນີ້ບໍ່ແລ້ວຊ້ຳໄຮ່ນີ້ ນີ້ແລ້ວແຕ່ຊົນນີ້ ໂຕນີ້ຍັງເນາະ ນີ້ຍັງ ຄ່ຳກ່ອນ ປິດງານແລ້ວນີ້ ໄດ້ຜົນງານເຮົາມື້ນີ້ ນີ້ ເກືອບແລ້ວເນາະ ຍັງບໍ່ຫຼາຍ ຄາດວ່າມື້ອື່ນຄືຊິສຳເລັດເນາະ ຫຼືແນວໃດ. ມື້ເວັນນີ້ຕອນບ່າຍໆເນາະ ຝົນກໍນຳກັນລົງມາ ແຕ່ກໍຍັງດີເນາະ ທີ່ເຮົາ ມັນບໍ່ຖືກແຮງປານໃດ ມີແຕ່ຝອຍໆ. ແລ້ວກໍມື້ອື່ນຍັງຢູ່ນີ້ສອງໄຮ່ ສາມ ສີ່ ຫ້າ ຫົກ ເຈັດ ຍັງຢູ່ແປດໄຮ່ເນາະ ເບິ່ນ ຄາດວ່າຊິສຳເລັດກ່ຽວ ແລ້ວກໍກ່ຽວແລ້ວ ແລ້ວກໍຖ້າມັນແຫ້ງ ເຮົາກໍຊິຂົນຕົວນີ້ເມືອ ຖ້າມັນແດດມື້ອື່ນ ຖ້າມັນບໍ່ແດດກໍ ເຮົາກໍຊິໄດ້ເມືອກ່ຽວຢູ່ບ້ານພຸ້ນແຫຼະເນາະ. ກຳລັງກຽມເຄື່ອງເມືອ ຖືວ່າມື້ນີ້ກໍໄດ້ສ່ຳນີ້ເນາະ. ເອົາ ເປັນຈັ່ງໃດກໍຝາກກົດໄລກົດຕິດຕາມໃຫ້ເດີ.